ຄົນລາວເຮັດງານຢູ່ໄທຖືກຫວຍລາງວັນທີ 1 12 ລ້ານບາດ, ຊິແບ່ງໃຫ້ນາຍຈ້າງ 2 ລ້ານບາດ ເພື່ອຕອບແທນບຸນຄຸນ. ສະບາຍດີ ສະຫວັດດີຄັບ ທ່ານຜູ້ເບິ່ງທັງຫຼາຍ, ຕອນນີ້ຢູ່ກັບຊ່ອງບ່າວນາ ກໍຄືເດີມເນາະເນາະ. ເພີ່ມເຕີມເລື່ອງທີ່ມີສາລະ ແລະກໍບໍ່ມີສາລະມາເລົ່າສູ່ພໍ່ແມ່ພີ່ນ້ອງເບິດສູ່ຄົນໄດ້ຮັບຟັງເຊັ່ນເກົ່າເຊັ່ນເຄີຍນັ້ນເອງເນາະເນາະ. ມື້ເຊົ້ານີ້ຂ້ອຍກໍເຫັນຂ່າວເນາະ, ບ່າວນາເຫັນຂ່າວວ່າມີຄົນລາວອາຍຸ 47 ປີເນາະ ຖືກຫວຍ ຖືກລອດຕະລີລາງວັນທີ 1 12 ລ້ານບາດ. ຈິດໃຈດີເນາະ ແບ່ງໃຫ້ນາຍຈ້າງ 2 ລ້ານບາດ. ລາວບອກວ່ານາຍຈ້າງລາວເປັນຄົນມີຈິດໃຈດີກັບລາວເນາະ, ລາວກໍເລີຍຢາກຕອບແທນເນາະ. ຄືລາວເວົ້າວ່າ ກ່ອນຊິຖືກເນາະເນາະ, ລາວເວົ້າວ່າປະມານວ່າລາວກໍຄ້າຍກັບໄປບົນໃນສານອີ່ຫຍັງແຫຼະ, ອັນນີ້ກໍເປັນຄວາມເຊື່ອສ່ວນບຸກຄົນເນາະ. ແລ້ວລາວກໍເວົ້າວ່າ ຖ້າລາວຖືກເລກຖືກຫວຍມານີ້ ລາວຊິແບ່ງໃຫ້ນາຍຈ້າງລາວສັກ 2 ລ້ານ ລາວວ່າ ຖ້າຖືກ 12 ລ້ານເນາະ. ມື້ນັ້ນລາວກໍເລີຍອອກໄປໜ້າປາກຊອຍ ລາວວ່າ ໄປຊື້ເລກ. ລາວຕັ້ງໃຈຊິຊື້ລອດຕະລີອັນ 097 ເນາະ. ລາວຊິຕັ້ງຊື້ 097 ແຕ່ລາວມັນບໍ່ມີ ມັນເບິດເນາະ, ລາວກໍເລີຍ ມັນເບິດ ເສຍໃຈໄດ້ເນາະ, ກໍເລີຍເລືອກໄປເຫັນ 898 ເນາະ. ແຕ່ລາວຄິດວ່າ ເຫັນເລກມັນງາມເນາະ ເລກສາມໂຕ ລາວບໍ່ຄິດຫຍັງຫຼາຍ ລາວກໍຊື້ເນາະ, ຊື້ມາສອງໃບ. ຫຼັງຈາກນັ້ນບໍ່ ມາຮອດບ່ອນເຮັດງານເນາະ, ລາວເຮັດງານກ່ຽວກັບດູແລຜູ້ປ່ວຍຕິດຕຽງເນາະ, ຄືນາຍຈ້າງລາວແຫຼະເນາະ ຜູ້ຕິດຕຽງກໍໄດ້. ແລ້ວທີນີ້ລາວກໍແບບວ່າບໍ່ໄດ້ຄິດຫຍັງຫຼາຍເນາະ, ຈົນເລກອອກເນາະ ຫວຍອອກ ລາວກໍເລີຍຈັບໂທລະສັບຂຶ້ນມາຕວດເບິ່ງ ຂຶ້ນມາກວດເບິ່ງ, ລາວກໍດີໃຈກະໂດດໂລດເຕັ້ນ. ອັນນີ້ລາວເລົ່າໃຫ້ຟັງເນາະ, ລາວດີໃຈແຮງອີ່ຫຼີເນາະ ລາວວ່າ. ຄັນເປັນຂ້ອຍ ຂ້ອຍກໍດີໃຈແຮງຄືກັນເນາະ, ມັນເປັນບ່າວນາ ບ່າວນາກໍອາດຊິຊັອກໄປເລີຍກໍໄດ້. ລາວວ່າລາວດີໃຈແຮງອີ່ຫຼີ ລາວກໍເລີຍໂທໄປບອກນາຍຈ້າງລາວວ່າ ລາວວ່າລາວຖືກເລກ ລາວວ່າ ຖືກເລກລາງວັນທີ 1 ລາວວ່າ. ຫຼັງຈາກນັ້ນກໍພາກັນດີໃຈທັງນາຍຈ້າງທັງລູກຈ້າງເນາະ. ລາວກໍເລີຍວ່າ ລາວກໍເລີຍໄປໃຫ້ສຳພາດນັກຂ່າວ ໄປສຳພາດແລ້ວລາວວ່າ ລາວກໍຊິເຮັດຕາມທີ່ລາວເວົ້າຫັ້ນແຫຼະ, ລາວຊິໄປຂຶ້ນເງິນເສັດ ແລ້ວກໍຊິເອົາມາໃຫ້ນາຍຈ້າງລາວ 2 ລ້ານ. ຫຼັງຈາກນັ້ນລາວກໍຊິກັບບ້ານກ່ອນ ລາວວ່າ ໄປໃຊ້ໜີ້ໃຊ້ສິນ ເພາະລາວເປັນໜີ້ເປັນສິນຢູ່ປະເທດລາວກໍຫຼາຍເນາະ. ເພາະວ່າມີຊ່ວງໜຶ່ງເນາະ ລາວຕົກງານ, ລາວຕົກງານບໍ່ມີງານເຮັດ ແລ້ວກໍມີນາຍຈ້າງຄົນນີ້ແຫຼະ ແບບວ່າຮັບລາວເຂົ້າມາເຮັດງານເນາະ, ລາວກໍເລີຍຊາບຊຶ້ງໃນບຸນຄຸນຂອງນາຍຈ້າງເນາະ, ຊາບຊຶ້ງໃນບຸນຄຸນຂອງນາຍຈ້າງ ທີ່ວ່າໃນຊ່ວງທີ່ລາວແບບວ່າຕົກງານຈົນບໍ່ມີງານເຮັດອີ່ຫຍັງ ນາຍຈ້າງຄົນນີ້ຮັບເຂົ້າມາ, ລາວກໍຊາບຊຶ້ງແຮງ ແລ້ວກໍຊິແບບວ່າ ເຂົາເອີ້ນວ່າເຄມີຕົງກັນຫັ້ນນະພີ່ນ້ອງເອີຍ. ເພາະຫຍັງ? ເພາະວ່ານາຍຈ້າງລາວ ລາວເວົ້າວ່າເກີດວັນດຽວກັນ ເດືອນດຽວກັນ ປີດຽວກັນເນາະ, ລາວເວົ້າວ່າ ລາວກໍເລີຍຕັດສິນໃຈວ່າຊິເອົາເງິນກ້ອນນີ້ 2 ລ້ານນີ້ໃຫ້ນາຍຈ້າງໄປ. ແຕ່ວ່າລາວກໍວ່າລາວກໍຊິກັບບ້ານໄປໃຊ້ໜີ້ໃຊ້ສິນແລ້ວ ລາວກໍຊິເອົາເງິນສ່ວນນີ້ຫັ້ນເກັບໄວ້ ເອີ້ນວ່າເອົາໄວ້ກິນຕອນແກ່ ຕອນແກ່ເຖົ້າ ແລ້ວລາວກໍຊິກັບມາດູແລນາຍຈ້າງລາວຕໍ່ ລາວວ່າ. ບາດນີ້ມັນກໍຊິເປັນແບບຟີລແບບໃດພີ່ນ້ອງ ຄ້າຍໆກັບວ່າ ຈິງໆແລ້ວຂ້ອຍຄືມະຫາເສດຖີລາວ ປະມານນີ້ແຫຼະພີ່ນ້ອງເນາະ, ເວົ້າຫຍອກໆເນາະ. ຫ້ວຍ 10 ລ້ານບາດນີ້ເປັນເງິນລາວນີ້ກໍເທົ່າໃດວະ ຫຼາຍຕື້ ກໍເປັນເສດຖີ ເຂົາວ່າເປັນເສດຖີຄົນໜຶ່ງ ເອົາຊີ້ຊະ. ສຳລັບລາວເນາະ ເນາະ ກະສະແດງຄວາມດີໃຈກັບລາວເນາະ ເນາະ. ອັນນີ້ບ່າວນາກໍບໍ່ແນ່ໃຈວ່າລາວຢູ່ບ້ານໃດເມືອງໃດເນາະ, ແຕ່ກໍມີຄົນມາຄອມເມັນແອບດຳບ່າວນາວ່າເປັນຍາດວ່າຊັ້ນ, ເປັນຜູ້ທີ່ເປັນອ້າວ ຜູ້ທີ່ຖືກຫວຍເປັນອ້າວ ຢູ່ເມືອງທ່າພັງທອງຫຍັງນີ້ແຫຼະ. ຖ້າວ່າຜິດຂໍໂທດຂໍອະໄພນຳເນາະ, ເພາະວ່າມີຄົນມາຄອມເມັນໃນ ດຽວຊິໃຫ້ເບິ່ງເດີ ໃນແອບດຳເດີ. ເຂົາເອີ້ນວ່າບ່າວນາເຮັດເປັນຫົວເລາະຫັ້ນນະ, ບ່າວນາຄິດວ່າເຂົາເວົ້າແຊວໆ ລາວກໍມາຂຽນຄອມເມັນຕໍ່ວ່າ ລາວວ່າ ຊິຫົວຫຍັງ ເລື່ອງຈິງ ລາວວ່າ. ຖືກມື້ວານນີ້ ກໍຄືຖືກມື້ວານນີ້ ຫວຍອອກວັນທີ 1 ຫັ້ນນະພີ່ນ້ອງ, ເພາະມື້ນີ້ວັນທີ 2 ແມ່ນບໍ່? ກະສະແດງຄວາມດີໃຈເນາະ, ສະແດງຄວາມດີໃຈກັບລາວຫຼາຍໆເນາະ, ເພາະວ່າເລື່ອງແບບນີ້ມັນກໍຍາກເນາະ ເນາະ. ແຕ່ຍັງບໍ່ຮອດຄິວຂ້ອຍຈັກເທື່ອເນາະ ເນາະ. ນີ້ແຫຼະພີ່ນ້ອງ ຄົນເຮົາຈິດໃຈດີ ຈິດໃຈດີ ມີ ເຂົາວ່າມີເມດຕາ ເຄມີຕົງກັນ, ນາຍຈ້າງກໍເປັນຄົນດີ ລູກຈ້າງກໍເປັນຄົນດີນຳເນາະ. ມັນກໍບໍ່ທຳມະດາເດ້ ເງິນ 2 ລ້ານນີ້ພີ່ນ້ອງ. ສຳລັບຄົນຈົນໆ ຄືບ່າວນານີ້ ໂອ້ຍ ແສນໜຶ່ງນີ້ກໍ ໂອ້ ຫຼາຍແຫຼະເນາະ. ແຕ່ວ່າລາວກໍ ນາຍຈ້າງຄືຊິດີກັບລາວເຕັມທີ່ແຫຼະເນາະ ລາວກໍໃຫ້ນາຍຈ້າງລາວແບບເຕັມທີ່ຄືກັນເນາະ ເນາະ. ກໍຖືວ່າເປັນຄົນດີຄົນໜຶ່ງຊີ້ຊະເນາະ ເນາະ. ກໍມີແຕ່ວ່າສະແດງຄວາມຍິນດີກັບລາວນຳເນາະ ເນາະ. ຕໍ່ໄປອາດຈະເປັນຄິວບ່າວນາ ຂໍໃຫ້ເປັນຈັ່ງຊັ້ນ ບໍ່ ຫຍອກໆ ບໍ່ຫຍອກແລ້ວ ເອົາຈິງນະເນາະ. ຄັນຖືກ ອຸ້ຍ ຊື້ມາຕັ້ງແຕ່ເຫິງ ມັນຢູ່ກຸງເທບກໍຫຼາຍປີແລ້ວເນາະ ກໍຍັງບໍ່ເຄີຍຖືກເລກລອດຕະລີຈັກເທື່ອເນາະ. ຢາກລອງຖືກເບິ່ງວ່າຊິເປັນຈັ່ງໃດເນາະ ຄວາມຕື່ນເຕັ້ນຊິເປັນຈັ່ງໃດເນາະ ແມ່ນເນາະ. ກະນີ້ແຫຼະພີ່ນ້ອງ ມາເລົ່າຂ່າວສູ່ກັນຟັງ ພໍດີວ່າເຫັນມັນເປັນເລື່ອງລາວທີ່ດີໆເນາະ ດີໆ ແບບວ່າມັນກະ ຄືຈັ່ງໃດ ແບບວ່າຍັງບໍ່ເຄີຍໄດ້ຍິນຂ່າວແບບນີ້ຫັ້ນນະ ບໍ່ວ່າຊິວ່າໃຫ້ນາຍຈ້າງຫັ້ນນະ ບໍ່ວ່າຊິເປັນຄົນແບບປະເທດໃດກໍຊ່າງຫັ້ນນະ ຍັງບໍ່ຄ່ອຍໄດ້ຍິນນະ. ອັນນີ້ອາດຊິເປັນຄັ້ງແລກເນາະ ທີ່ວ່າບ່າວນາໄດ້ຍິນ ຈັກແຫຼະ ອາດຈະເຄີຍເກີດຂຶ້ນແລ້ວເນາະ ແຕ່ວ່າບ່າວນາເຄີຍໄດ້ຍິນ ບ່າວນາຄິດວ່າມັນເປັນເລື່ອງລາວດີໆເນາະ. ນາຍຈ້າງກໍເປັນຄົນດີ ລູກນ້ອງກໍເປັນຄົນດີ ເຄມີກໍຕົງກັນ ແຖມເກີດວັນດຽວ ເດືອນດຽວ ປີດຽວກັນ ສະນັ້ນເນາະ ເຄມີຕົງກັນກໍຖືວ່າໂອເຄນະເນາະ. ໂອເຄແລ້ວເນາະ ສຳລັບຄລິບນີ້ເນາະ ຜູ້ໃດເຂົ້າມາເບິ່ງແລ້ວກໍຢ່າລືມກົດ Subscribe ກົດຕິດຕາມ ເພື່ອເປັນກຳລັງໃຈຊ່ອງບ່າວນານະເນາະ. ປ່ຽນຊື່ຈາກນານາເປັນບ່າວນາແລ້ວກັນນະເນາະ. ຄົນຊິໄດ້ຈຳດີນະເນາະ ຊິໄດ້ຈຳງ່າຍນະເນາະ. ພົບກັນໃໝ່ໃນຄລິບໜ້າ ສຳລັບຄລິບນີ້ບ່າວນາຂໍຄຳວ່າສະບາຍດີ ສະບາຍດີ ສະຫວັດດີຄັບ ບາຍບາຍ. ຂໍໃຫ້ງວດຕໍ່ໄປເປັນຂອງເຈົ້າ.